ເດືອນໜຶ່ງແມ່ແກ້ວຊິໄປຍ້ອມຜົມສະໝຸນໄພເທື່ອໜຶ່ງເນາະ ແລ້ວກະໃຊ້ເວລາກະຢູ່ປະມານຊົ່ວໂມງປາຍ ເກືອບ 2 ຊົ່ວໂມງ ກະເລີຍວ່າຕອນສວຍແດ່ ຢາກກິນເຂົ້າ ກະໄປເລາະກິນອາຫານທີ່ວ່າເຂົາເຈົ້າຕັ້ງໃໝ່ເນາະ. ອັນນີ້ເປັນອາຫານຫວຽດ ຢູ່ທາງບ້ານນາໄຊເນາະ ແປະສະຖານທູດຍີ່ປຸ່ນ. ລອງໄປຊີມເບິ່ງ ເຂົາເຈົ້າວ່າເຝີຫວຽດຮ້ອນເນາະ ລາຄາກະບໍ່ໄດ້ແພງ ຖ້ວຍໜຶ່ງມີແຕ່ 60,000 ກີບເນາະ. ໂດຍແມ່ແກ້ວກັບແກ້ວມະນີກະລອງໄປລອງເບິ່ງເນາະ ເຂົາເຈົ້າຫາກໍຕັ້ງໄດ້ປະມານ 2 ເດືອນປາຍນີ້ແຫຼະ ກະເລາະໆມາ ກະໄດ້ມາກິນແທ້ໆເນາະ. ເຫັນເຂົາເຈົ້າຣີວິວຢູ່ຄລິບໂຕໜຶ່ງຫັ້ນ ກະເລີຍວ່າ ຕອນນີ້ແມ່ແກ້ວມານີ້ປະມານ 3 ໂມງປາຍເນາະ ຄົນກະຊິບໍ່ຫຼາຍປານໃດ. ຖ່າຍຮູບໃນຮ້ານໃຫ້ເບິ່ງເນາະ ເຂົາເຈົ້າກະຕົກແຕ່ງໄດ້ດີເດ້ ເດ້ ອາຫານຫວຽດບໍ່ຊ່າງອ່ານເນາະ. ຜູ້ໃດອ່ານໄດ້ອ່ານເປັນກະອ່ານເອົາເດີ ແລ້ວກະບອກແມ່ແກ້ວແດ່ເນາະ. ອາຫານເຂົາເຈົ້າກະຊິມາແບບນີ້ແຫຼະ ຖ້ວຍໜຶ່ງ 60,000 ກີບ ເປັນເຝີຮ້ອນເນາະ ຊິມີຖ້ວຍຮ້ອນ ຖ້ວຍໂຫຼຮ້ອນ ແລ້ວກະມີເສັ້ນ ມີຊີ້ນງົວ ມີຊີ້ນໝູ ມີຜັກເນາະ. ເຮົາກະຊິລວກເອົາເນາະ ແລ້ວກະມີໄຂ່ໄກ່ລາດໜ່ວຍນ້ອຍໆໜ່ວຍໜຶ່ງ. ເຮົາກະເອົາຜັກໃສ່ກ່ອນ ໃຫ້ມັນສຸກໄວ ແລ້ວກະເອົາຊີ້ນງົວຫັ້ນໃສ່ ພໍເປັນສຸກມາດໆ ກະບໍ່ເຖິງວ່າຊິສຸກຊິເລະເນາະ ກະພໍດີແຊບຫັ້ນແຫຼະ. ແລ້ວກະມີຊີ້ນໝູເຂົາເຈົ້າຊອຍສະໄລໃສ່ ຖືວ່າໄດ້ຫຼາຍເດນີ້ ຄັນຊິເຮົາໄປກິນສົມທຽບໃສ່ເຝີອັນທຳມະດາຖ້ວຍ 50,000 ເນາະ ອັນນີ້ຖືວ່າໄດ້ຫຼາຍ. ເສັ້ນເຂົາເຈົ້າກະໃຫ້ຫຼາຍໆ ເສັ້ນຫວຽດ. ຕອນສະໄໝພໍ່ຕູ້ເຖິງລາວໄປປົວຢູ່ຮ່າໂນ້ຍ ແມ່ແກ້ວກະມີແຕ່ໄປກິນເຝີຫວຽດນີ້ແຫຼະ ແຊບເຝີເຂົາເຈົ້ານະ. ອັນນີ້ແມ່ນໄຂ່ເນາະ ໄຂ່ນ້ອຍໆ ໄຂ່ໄກ່ລາດນີ້ແຫຼະ ຫຼືວ່າໄຂ່ໄກ່ພັນຊິສຸດລູກກະບໍ່ຮູ້ຈັກແຫຼະເນາະ ແຕ່ມັນເປັນໜ່ວຍນ້ອຍໆ ເຮົາຊິລວກກິນກະໄດ້ ຫຼືວ່າຊິທຸບໃສ່ຫັ້ນກະໄດ້ເນາະ. ໂດຍແມ່ແກ້ວກະຊິຄົນໆໆເບິ່ງວ່າເຮົາຊິກິນໝົດບໍ່. ຄັນເຮົາກິນໝົດເຮົາກະໃສ່ເບິດເນາະ ຄັນເຮົາກິນບໍ່ເບິດເຮົາກະໃສ່ບໍ່ໝົດ. ໂດຍກະຊິປະມານນີ້ແຫຼະ. ແມ່ແກ້ວບໍ່ມັກປຸງເນາະ ຊີມແຊບ ແລ້ວກະມີແຕ່ໃສ່ໝາກເຜັດໜ້ອຍໜຶ່ງ ແລ້ວກະເຊົາເນາະ ເພາະວ່າບໍ່ມັກປຸງກິນອາຫານຈາງໆ ແມ່ແກ້ວກິນຫັ້ນນະ. ໂດຍອັນນີ້ກະຕາມໃຈຜູ້ມັກເນາະ ຜູ້ໃດມັກປຸງກະປຸງ ແມ່ແກ້ວນີ້ບໍ່ມັກປຸງປານໃດ. ໂດຍໃສ່ພິກໄທ ໃສ່ໝາກເຜັດ ແລ້ວກະແລ້ວ ນ້ຳຕານກະບໍ່ໄດ້ໃສ່ເນາະ ສົມພໍຂາດທາດນ້ຳຕານ ບໍ່ມັກຫວານກະເລີຍບໍ່ໄດ້ໃສ່. ຊີມເບິ່ງແຊບເນາະ ນ້ຳມັນກະນົວດີ. ບາດນີ້ແມ່ແກ້ວໃຫ້ແກ້ວມະນີ ແກ້ວມະນີຫັ້ນມັກປຸງ ຈັກໃສ່ອີ່ຫຍັງໂຕອີ່ຫຍັງບັກຫຼາຍໆ ເພິ່ນວ່າແຊບຄັກໂອະວ່າຊັ້ນ. ເສັ້ນຄືເສັ້ນເຂົ້າຊອຍ ເສັ້ນເຝີເຂົາເຈົ້າເອົາມາແຕ່ຫວຽດບໍ ຫຼືວ່າຊື້ຢູ່ລາວນີ້ແຫຼະ ກິນແລ້ວກະອອກໄປຈ່າຍເງິນເນາະ. ນ້ຳເຂົາເຈົ້າກະຂາຍຕຸກໜຶ່ງ 5,000 ກີບ. ໂດຍເຝີກະຖ້ວຍໜຶ່ງ 60,000 ສອງຄົນກະເບິດ 125,000 ເນາະ ກະຖືວ່າບໍ່ແພງ ກິນອີ່ມແອນເລີຍ ຖ້ວຍໃຫຍ່. ໄປແລ້ວ ແລ້ວກະໄປເຮັດເລັບເນາະ ເຮັດເລັບແລ້ວກະໄປລ້າງຜົມ ອອກເຮືອນແລ້ວມັນຄຸ້ມຄ່າ ນ້ຳມັນແພງເດ້. ເຮັດເລັບກະເຮັດສີສູດຊາດເດ້ ບັດນີ້ນະ ປີໃໝ່ເດ້ ເຮັດຕ້ອນຮັບປີໃໝ່. ໂຊກດີປີໃໝ່ເດີ ເບິດທຸກຜູ້ທຸກຄົນ ໃຫ້ມີໂຊກມີລາບ ມີໂຊກມີໄຊ ຟ້າໃໝ່ປີໃໝ່ລາວນີ້ນະ ຂໍໃຫ້ໂຊກດີຕະຫຼອດປີຕະຫຼອດໄປເດີ ມີຄວາມສຸກຫຼາຍໆ. ໂອເຄ ບາຍ ຄລິບໜ້າພົບກັນອີກ.